ໄປບໍ່ນີ້ບໍ່? ອ້າວ ສະບາຍດີ. ໂອ້ ຢອກ ຢອກ ອັນ ເປັນຄົນບໍ່ ອັນ ຂີ້ໂອ່ງໄດ໋ນີ້ ຍິ້ມດຸໄດ໋ນີ້. ປົກກະຕິລາວບໍ່ມັກຍິ້ມໃສ່ຄົນແປກໜ້າ ແມ່ນບໍ່? ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄື ພີ່ນ້ອງຈື່ໄດ້ບໍ່ວ່າເປັນກະຕ໊ອບໃຜນີ້ພີ່ນ້ອງເອີຍເນາະ. ແຕ່ກີ້ແຕ່ກ່ອນກະທີມງານມາຢູ່ນີ້ແຫຼະ ຕອນເຮັດເຮືອນພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ມື້ນີ້ກະຊິມາອັບເດດເນາະພີ່ນ້ອງ ທາງນ້ອງກັນຍາໃຫ້ FC ເບິ່ງນຳກັນເນາະ ເພາະວ່າເຮົາກະບໍ່ໄດ້ເຂົ້າມາຫານ້ອງ ເອີຍ ບໍ່ໄດ້ອັບເດດນ້ອງກັນຍາໃຫ້ FC ເບິ່ງນຳກັນແຕ່ດົນແຫຼະເນາະ ວ່ານ້ອງເພິ່ນເປັນຈັ່ງໃດ ໃຫຍ່ສ່ຳໃດແລ້ວພີ່ນ້ອງ. ເພາະວ່າວັນເວລາມັນກະໄວພໍສົມຄວນພີ່ນ້ອງເນາະ. ນ້ອງກັນຍາເພິ່ນກະ ໂອ້ ຖ້າເບິ່ງນຳກັນພີ່ນ້ອງວ່າເປັນຈັ່ງໃດເນາະ. ເຮົາກະເຫັນເພິ່ນກະ ປາດໂທ້ ພີ່ນ້ອງເອີຍເນາະ ຂີ້ລ້າຍໂຕຂະໜາດເລີຍພີ່ນ້ອງເອີຍເນາະ ທາງນ້ອງເພິ່ນກະໄດ້. ເອົາໄປເບິ່ງໄປຊົມນຳກັນພີ່ນ້ອງເນາະ ວ່າຫຼໍ່ສ່ຳໃດທາງບັກຫຼ້າກັນຍາພີ່ນ້ອງເນາະ. ໂດຍ ໄປພີ່ນ້ອງເອີຍເນາະ ໄປເບິ່ງນຳກັນເນາະ. ໂອ້ ໂອ້ ຄົນນ້ອຍ ສະບາຍດີ. ໂອ້ ອໍ ຂີ້ລ້າຍອີ່ຫຼີນີ້ ຂີ້ລ້າຍໂຕແລ້ວອັນນີ້ນະ. ໂອ້ ສະຫວັດດີຄັບ ສະຫວັດດີຄັບ ສະບາຍດີ ສະບາຍດີ. ໂອ້ ໂອ້ ຂໍອະນຸຍາດແດ່ລະ. ໂອ້ຍ ພີ່ນ້ອງເອີຍເນາະ ເພິ່ນຄືຂາວແລ້ວເນາະ ບັດນີ້ເນາະ. ຂາວຍັງດຳເລີຍ ເບິ່ງຄືວ່າຂາວແລ້ວໄດ໋ຂ້ອຍວ່າ. ອັນນີ້ເບິ່ງ ຂ້ອຍໃສ່ແວ່ນຕາບໍ່? ສະບາຍດີ. ແລ້ວລຸກອີ່ຫຼີ ຕື່ນເຊົ້າມານີ້ ແມ່ເພິ່ນຍັງບໍ່ຕື່ນ ລູກຕື່ນກ່ອນ. ລູກ ເພາະວ່າລູກປຸກແມ່ຕື່ນໃຫ້ຕື່ນແລ້ວນີ້ ຕື່ນແຕ່ 4 ໂມງພຸ້ນ. ເພິ່ນນີ້ໄດ໋. ແມ່ນ. ຕື່ນແຕ່ເຊົ້າບໍ່? ແມ່ນ. ນອນໄວບໍ່? ນອນໄວບໍ່ນ້ອງ? 8 ໂມງນອນ. 8 ໂມງນອນ. ກໍທຳມະດາຢູ່ 8 ໂມງເນາະ. ນອນແບບນີ້ ເພິ່ນນອນຄົດແບບນີ້ລະ. ເດັກນ້ອຍເພິ່ນຊິມັກຕື່ນຂຶ້ນມາຫຼິ້ນເນາະ ຍາມ 3 ໂມງ ຫຼືວ່າຕີ 3 ບາງທີກໍ 4 ໂມງເນາະ. ໄປບໍ່ນີ້ບໍ່? ອ້າວ ສະບາຍດີ. ໂອ້ ຢອກ ຢອກ ອັນ ເປັນຄົນບໍ່ ອັນ ຂີ້ໂອ່ງໄດ໋ນີ້ ຍິ້ມດຸໄດ໋ນີ້. ປົກກະຕິລາວບໍ່ມັກຍິ້ມໃສ່ຄົນແປກໜ້າ ແມ່ນບໍ່? ແມ່ນ. ອາ ຈະເອ ໃກ້ຊິຮອດ 5 ເດືອນແລ້ວ. ຈະເອ ຊິຮອດ 5 ເດືອນແລ້ວນະນີ້. ແມ່ນ. ປໍ ໄວອີ່ຫຼີ. ຄືໃຜພີ່ນ້ອງເອີຍ ນີ້ ແມ່ລ້ວນໆເລີຍນີ້ເນາະ. ແມ່. ຄືກັນກັບແມ່ເນາະ. ຄືກັນເລີຍ. ດີແລ້ວຜູ້ຊາຍຄືແມ່ນະ. ໂອ້ ເຂີນຢາກມານຳຂ້ອຍບໍ່ຈະ? ມາບໍ່? ມານຳຂ້ອຍບໍ່? ເຫັນໂທລະສັບເດ້. ເຈົ້າວ່າເອົາໂທລະສັບໃຫ້ເບິ່ງແລ້ວຈັກນີ້? ບໍ່ ເວລາຊຸມນ້ອງຢອກເພິ່ນເດ້ ຄັນແບບວ່ານູລາເດ້ ເພິ່ນລ້ຽງກັນຍານີ້ເດ້ ມັກເຕັ້ນ ຄັນເຕັ້ນໃສ່ນີ້ເຊົາເລີຍ ຮ້ອງໄຫ້. ມັກເຕັ້ນໃນຕິກຕັອກໃຫ້ເບິ່ງວ່າຈັ່ງນີ້ເນາະ. ແມ່ນ. ເຕັ້ນ ໃຫຍ່ມາເປັນຢູທູບເບີເດີ ເປັນບໍ່? ເປັນບໍ່ຢູທູບເບີ ເປັນບໍ່? ເຕ້ຍດີ ເປັນດາວຕິກຕັອກເດີ. ເບິ່ງ ໂອ້ ຂາສັ່ນໆ ເບິ່ງ ເອົ້າ ຄືກັນເລີຍກັບແມ່ລາວ. ພີ່ນ້ອງເອີຍ ຄືກັນເລີຍ. ພໍ່ເພິ່ນໄປໃສນີ້? ພໍ່ຈັກວ່າພໍ່ລາວ ບໍ່ເຫັນດົນ. ກິນເຂົ້າແລ້ວບໍ່? ມາກິນເຂົ້າ. ກິນແລ້ວ ກິນແລ້ວ ກິນອັນນັ້ນກັບແໜມມາກິນ. ອໍ ກິນກັບບ່າວບູນສາລະວັນຫັ້ນນະ. ໂດຍ. ຈະ ຈະ ເພິ່ນວ່າງ ວ້າວ ຍິ້ມດີເຮີ້ຍເນາະ ຈ້ອຍເຫັນ ໂທລະສັບ ມາເຮືອນນັ້ນ ມາມື້ວານ ມື້ວານມື້ຊືນນີ້ມາເພິ່ນທວງມື້ນີ້ນະ ຄືວ່າເພິ່ນຊິຍົກມືວັນອັນນັ້ນບໍ່ ວັນສຸກບໍ່ວະ ແມ່ນຊິມາອັນນັ້ນ ຮ່ວມສະແດງຄວາມຍິນດີນຳລາວຢູ່ ມາຖ່າຍໃຫ້ FC ເບິ່ງຫັ້ນນະ. ດີແລ້ວເພິ່ນມາ ໄປປຸກທີ່ໃໝ່ພຸ້ນເນາະ. ຢາກແບບວ່າເພິ່ນແລ້ວ ແລ້ວຄົນມັນຕົ້ນເດ້ ເພິ່ນກໍວ່າແບບວ່າຢູ່ທີ່ເຂົາເດ້ ກໍເລີຍຢາກເຮັດບ່ອນໃໝ່ ເຮັດໃຫ້ມັນແລ້ວເນາະ. ແມ່ນ ໄປຢູ່ທີ່ເຈົ້າຂອງ ມັນກະສະດວກສະບາຍຂຶ້ນກວ່າເກົ່າຫັ້ນນະ. ແມ່ນ ຍັງດີທີ່ມີກະຕ໊ອບຂອງນ້ອງມາຍ ເນາະ ຍັງແບບວ່າຍັງສາມາດມານອນໄດ້ເນາະ ແມ່ນ ເນາະ. ກໍຄືແບບກະຕ໊ອບຫຼັງນັ້ນນະພີ່ນ້ອງ ເພາະວ່າເປັນກະຕ໊ອບອາຍາເກົ່າຂອງນ້ອງມາຍເນາະ. ໂດຍ ອັນນີ້ ໂອ້ ລາວກໍຍັງບໍ່ໄດ້ມ້າງລົງພີ່ນ້ອງເນາະ ຍັງປະໄວ້ຢູ່ເນາະ. ຫຍ້ານີ້ກໍຍາມຮ້ອນນີ້ຄັກເດ້ ເວລາເຮົາຢູ່ໃນກະຕ໊ອບນີ້ມັນເຢັນນະ. ໂອ້ ຄືກະຕ໊ອບເຈົ້າຄືກັນນະ ບໍ່ເຫັນຊິເຢັນຫຍັງ ແດດ ຮະ ຄັນແດດແຮງນີ້ແຮມ. ບໍ່ ມັນກໍດີກວ່າສັງກະສີຢູ່ໄດ໋ ເວລາ ແມ່ນ ສັງກະສີມຸງແບບນີ້ນະ ຮ້ອນໆ ເວລາແດດມັນສ່ອງລົງມານະ. ຄືຊຸມນ້ອງຄືກັນ ປີນີ້ນະບໍ່ໄດ້ຮ້ອນແລ້ວ ເພາະວ່າມີອັນນັ້ນເດ້ ເຮືອນຫຼັງໃໝ່ເນາະ. ແມ່ນ ວ່າຢູ່ຕາລາງເດ້ ມັນເທພື້ນແຮງເຢັນ. ແມ່ນ ເວລາມັນຮ້ອນແຮງໆ ກໍມັນນັ່ງຢູ່ໃນກ້ອງຕາລາງເນາະ. ແມ່ນ ມັນກໍສະດວກສະບາຍນະ. ປີກາຍນີ້ກໍຢູ່ເຮືອນພໍ່ຕູ້ 7 ປີແລ້ວ ຕາລາງ ເຢັນເນາະ ເຮືອນລາວເນາະ. ແມ່ນ ແບບວ່າເທພື້ນນີ້ມັນເຢັນ ເຢັນອີ່ຫຼີເວລາເຮົານັ່ງເດ້. ມັນກໍຄືກັນ ລາວກໍຢູ່ໄດ້ມື້ນີ້ພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ໂອ້ ອັນມື້ນີ້ຢຸດປູກມັນບໍ່ນີ້ ມື້ນີ້ເນາະ? ແມ່ນ. ເປັນແນວໃດ ມັນຊຸມເຈົ້າຖອນແລ້ວລະບໍ່? ຖອນແລ້ວແລ້ວ. ໂອ້ ວ່າຊິຖ່າຍ ໄປຖ່າຍໃຫ້ FC ເບິ່ງ. ຍັງບໍ່ແລ້ວສວນໂຕນີ້ນະ. ຮະ? ຍັງບໍ່ແລ້ວສວນໂຕນີ້ນະ ໂຕນັ້ນນະແລ້ວແລ້ວ. ອໍ ມີສາມສວນເດ້. ຄືຊິໄດ້ຫຼາຍລ້ານເນາະ ປີນີ້ເນາະ ເນາະ ມັນລາຄາ ໂລລົງ ໂລເທົ່າໃດເນາະ ຄຸມື້ນີ້ເນາະ ປະມານພັນປາຍບໍ່? ປີ ມັນດິບນີ້ ແມ່ນ 1,500 ຂຶ້ນ 1,500 ປີກາຍນີ້ ປີກາຍປີຊືນນີ້ ປີກາຍນີ້ພັນເທົ່າໃດ ປີກາຍ? ພັນປາຍ ປີກາຍນີ້ກັບປີຊືນ ປີຊືນນະ 2,000 ປາຍ ແບບວ່າອັນນັ້ນນັ້ນເດ້. ມັນຕົ້ນກະງາມໆ ປີນີ້ນະ ຈັກຊິໄດ້ຫຼາຍລົດ ກາຍເປັນລົດດຽວ ສວນລະລົດເດ້. ປີກາຍນີ້ໄດ້ສອງສາມລົດພຸ້ນເດ້ ອັນນີ້ສວນລະລົດ ສວນລະລົດເດ້. ແຮງມັນຕົ້ນລົງ ແຮງມັນບໍ່ງາມ ມັນບໍ່ງາມ ມັນກໍ ແມ່ນ ແບບວ່າ ມັນບໍ່ໃຫຍ່ເນາະ ມັນຫຼາຍປີແລ້ວເດ້. ເປັນດິນແບບວ່າເປັນດິນເກົ່າແຫຼະ ມັນກໍບໍ່ ແມ່ນ ຫົວມັນກໍບໍ່ໃຫຍ່ ເຮັດຕັ້ງແຕ່ຊຸມນ້ອງຍັງນ້ອຍພຸ້ນ. ຄືເຮືອນພໍ່ກໍຄືກັນ ລາວເຮັດມາເກືອບ 10 ປີແຫຼະ ແບບວ່າປູກແຕ່ໝ່ອງເກົ່າຫັ້ນນະ ແມ່ນ ແບບວ່າປູກແລ້ວປູກອີກ ປູກແລ້ວປູກອີກ ມັນໂລດເປັນດິນເບິດຄຸນນະພາບເລີຍ ມັນບໍ່ມີສານອາຫານຢູ່ໃນດິນ ແລ້ວກໍຄືແບບເວລາເຮົາປູກມັນ ມັນກໍຫົວນ້ອຍໆ ສ່ຳໂປ້ມືໂປ້ຫຍັງ ວ່າຊິປູກກ້ວຍກໍປູກບໍ່ງາມ. ດິນມັນບໍ່ງາມເດ້ ມັນຕ້ອງແບບລົງທຶນອີ່ຫຼີເນາະ ແມ່ນ ແບບເຮົາຊື້ປຸ໋ຍຊື້ຫຍັງມາໃສ່ໄດ໋ພີ່ນ້ອງເອີຍ ແຕ່ວ່າແບບເຮົາໄດ້ເງິນໜ້ອຍໆ ເຮົາກໍບໍ່ກ້າລົງທຶນເຮັດຫຼາຍປານນັ້ນແຫຼະ ບັດນີ້ເນາະ. ແມ່ນ ຄົນນ້ອຍນີ້ເນາະ ບໍ່ໄດ້ເຫັນກັນແຕ່ດົນແລ້ວເນາະ ບໍ່ໄດ້ເຂົ້າຄລິບໃຫ້ ບໍ່ໄດ້ອອກຄລິບໃຫ້ FC FC ຄືຊິວ່າ ປ້າ ນ້ອງກັນຍາໃຫຍ່ແລ້ວ ຈັກໜ່ອຍເປັນບ່າວແລ້ວ ແລ່ນແລ້ວຈັກໜ່ອຍນີ້ເນາະ ບັກຫຼ້າເນາະ. ໂອ້ ລາວຍິ້ມດີເດ້ພີ່ນ້ອງເອີຍ ຫຍອກໃນກ້ອງນີ້ແບບ ເດີ ຊິຫຍອກໃຫ້ເບິ່ງພີ່ນ້ອງ. ເອີຍ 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 ກັນຍາ ນ້ອງກັນຍາ ເອີຍ ດັງແມບ ກັນຍາດັງແມບ ໜູລາວ່າຂ້ອຍບໍ່ມີເດ້ພີ່ນ້ອງດັງແມບ. ເດ້ຮະ ແມ່ໃຫ້ແລ້ວເນາະ ແບບຢ່າມາຢູ່ນຳຂ້ອຍ ຂ້ອຍບໍ່ມີເດ້ພີ່ນ້ອງດັງແມບ. ຫຶນອີ່ຫຼີເດັກນ້ອຍນີ້ພີ່ນ້ອງເອີຍເນາະ. ລາວກິນນົມແມ່ຄືເກົ່າລະຫວາ? ແມ່ນ. ໂອ້ ສະແດງວ່າແບບນົມແມ່ລາວຫວານດີເດ້ນີ້. ເພິ່ນບໍ່ເຄີຍ ໂຕອັນນັ້ນເນາະ ເວລາຊື້ນົມອັນນັ້ນມາກິນ ເພິ່ນກິນແລ້ວອວກ ແບບວ່າຮາກຈະອອກເດ້ ເພິ່ນກິນແຕ່ເຂົ້າເດ້. ບັດລູກນ້າສາວເຮົາຜູ້ເສຍນັ້ນ ກິນນົມ ກິນນົມ. ໂອ້ ບໍ່ ດຽວນີ້ເພິ່ນເປັນແນວໃດລະ? ດຽວນີ້ເພິ່ນໃຫຍ່ແລ້ວ. ແມ່ນ ເປັນຕາອຸ້ມແລ້ວ. ອີກຢ່າງເພິ່ນຫຼໍ່ເດ້ ໜ້າຕາເພິ່ນນະ ຄືຜູ້ໄທກັບຜູ້ໄທ ເນາະ. ຄືວ່າແຫຼະ ຕອນອັນນ້າສາວລາວເສຍ ເຮົາບໍ່ໄດ້ອັນນັ້ນພີ່ນ້ອງເອີຍ ບໍ່ໄດ້ຖ່າຍອັນທາງຫຼານນ້ອງຫຼ້າໃຫ້ເບິ່ງຫັ້ນນະເນາະ. ລ້ຽງເພິ່ນ ແຕ່ຕອນນີ້ນະເພິ່ນມາຍແຮງເລີຍເນາະ. ແມ່ນ ລ້ຽງເພິ່ນນະງ່າຍ ງ່າຍ ບວ່າລ້ຽງກິນເຂົ້າແລ້ວກໍນອນ ລ້ຽງກັນຍານີ້ບໍ່ໄດ້ນອນ. ເພິ່ນມັກຢອກມັກອຸ້ມຕະຫຼອດເດ້ ກັນຍານີ້ເດ້. ເພິ່ນຕິດມືເດ້. ແມ່ນ ວາງໜ້ອຍໜຶ່ງເພິ່ນກໍຮ້າຍວ່າຈັກ. ຄຳສິງ ມື້ວານມື້ຊືນນີ້ກໍມານອນພີ້ກັບເອື້ອຍລາວເດ້. ແມ່ນ້ອງຂໍແບບວ່າຂໍໃຫ້ມາ ວ່າຊິຂໍ ຊື່ລາວຈັ່ງໃດເກາະ? ຊື່ຫຼານ ຊື່ຄຳສິງບໍ? ແມ່ນ ຍ່າຕັ້ງໃຫ້ເດ້. ແມ່ນ້ອງຂໍວ່າຊິຂໍລ້ຽງທ້າວຄຳສິງເດ້ ແລ້ວຕາກະບາບເອື້ອຍລາວເດ້ ວ່າຊິຂໍລ້ຽງ ແລ້ວພໍ່ເພິ່ນ ເພິ່ນບໍ່ໃຫ້ລ້ຽງບໍ? ບໍ່ຮູ້ຄືກັນ ແບບວ່າພໍ່ ຊ່ອງຈິດຊ່ອງໃຈນະນີ້ ເນາະ. ແມ່ນ ພໍ່ວ່າ ພໍ່ລາວວ່າຊິໃຫ້ແດ່ ບໍ່ໃຫ້ແດ່ເດ້. ລາວວ່າຊິລ້ຽງມາຢູ່ນຳກັນຍານີ້ເດ້. ເປັນໝູ່ກັນເນາະ. ແມ່ນ ພໍ່ລາວວ່າ ຄັນແບບວ່າໃຫ້ນະກະງຽບເຫງົາລະ ເຮືອນຫັ້ນເດ້ ບໍ່ມີຄົນເດ້. ມັນກະ ລາວກະຄືວ່າ ລາວກະຊ່ອງຈິດຊ່ອງໃຈຄືວ່າ ແມ່ນ ແລ້ວລາວກະ ຊິໃຫ້ກະເສຍດາຍ. ແມ່ນ້ອງວ່າ ບັດນັ້ນນະ ຫຍັງເກາະ ບັດລາວໃຫຍ່ມາ ລາວຊິຢູ່ນຳເຈົ້າກະຢູ່ ແບບວ່າໃຫ້ລາວໃຫຍ່ກ່ອນໄດ້ 2 ປີກ່ອນເດ້. ຄັນລາວຢາກຢູ່ນີ້ກະໃຫ້ລາວຢູ່ເລີຍ ຄັນລາວບໍ່ຢາກຢູ່ກະແລ້ວແຕ່ລາວແຫຼະເນາະ ລາວຊິຢູ່ໃສ. ແມ່ນຫັ້ນແຫຼະ. ຢາກໄປຢູ່ນຳນະ. ຢາກໃຫ້ຂ້ອຍອຸ້ມພຸ້ນຈະ ອຸ້ມເດັກນ້ອຍນີ້ ອຸ້ມບໍ່ຢາກເປັນປານໃດຂ້ອຍ. ເຫັນຕັ້ງແຕ່ຕອນອອກໃໝ່ໆພຸ້ນ ພີ່ນ້ອງເອີຍເນາະ. ຕັ້ງແຕ່ເພິ່ນຄອດອອກມາແລກໆ. ນ້ຳລາຍເຮີຍ ນ້ຳລາຍເຮີຍ. ມີແມ່ອັນນັ້ນບໍ່ ລາວຝາກເງິນມາຜູກແຂນຕອນນັ້ນຫັ້ນເນາະຫຼ້າເນາະ. ແມ່ນ. ຈັກລາວ ແມ່ທອນ. ແມ່ນບໍ່? ໂດຍ. ຂ້ອຍກໍຈົນລືມຊື່ລາວ. ຜູກແຂນນ້ອງກັນຍາ ຊື່ໄດ້ມາກະໄດ້ມາຈາກ FC. ແມ່ນ FC ຕັ້ງໃຫ້ລາວ ພີ່ນ້ອງເນາະ. ຫຼາຍຊື່ໄດ໋ເນາະ ທີ່ວ່າ FC ຕັ້ງໃຫ້ ແຕ່ວ່າຄອບຄົວນ້ອງລະເພິ່ນມັກຊື່ນີ້ ພີ່ນ້ອງເນາະ ກໍເລີຍເອົານ້ອງກັນຍາ. ລາວເກີດເດືອນກັນຍາບໍ່ລະ? ແມ່ນ ເດືອນ 11 ວັນທີ 11 ບໍ່ແມ່ນ ເດືອນ 9 ວັນທີ 11. ອີກບໍ່ດົນກໍຊິຮອດປີແຫຼະ ແປັບໆໜຶ່ງເນາະ. ໂອ້ຍ ພີ່ນ້ອງເອີຍເນາະ ຈຳພໍແລ້ວ ຈັ່ງວ່າຄົນເຮົາຈັ່ງວ່າເຖົ້າໄວເນາະ ແປັບໆ ເວລາຜ່ານໄປໄວອີ່ຫຼີເນາະ. ແມ່ນໆ ວັນເວລາ ຊ່ວງນັ້ນນະ ຢູ່ເຮືອນພໍ່ຕູ້ຕະຫຼອດ ພີ່ນ້ອງເອີຍເນາະ ຕອນສ້າງເຮືອນພໍ່ຕູ້ 7 ປີນະ ດົນໆເທື່ອຈຶ່ງໄດ້ເຫັນ ບັດນີ້ດົນເດ້ພີ່ນ້ອງ ດົນຈຶ່ງໄດ້ພໍ້ກັນບັດນີ້ເນາະ. ແບບວ່າເຮົາກໍບໍ່ໄດ້ຄ່ອຍມາທາງນີ້ ປານໃດ ກໍເບິ່ງຢູ່ຄລິບນະ. ຊຸມາຍກໍ ຢູ່ຫຍັງເກາະ ບ້ານ ຢູ່ບ້ານ ຊາວບຸດບໍ? ຊາວບຸດ ຊາວບຸດຕະຫຼອດເນາະ ຕອນນັ້ນນ້ອງບ້ານໜອງຫົວ. ອໍ ເນາະ ແລ້ວກໍບ້ານອັນນີ້ ຕອນນີ້ທີມງານກຳລັງເຮັດບ້ານໃຫ້ນ້ອງອັນນັ້ນ ນ້ອງດາລາເພິ່ນຢູ່ ຢູ່ບ້ານອີ່ຫຍັງ ບ້ານອາດອນນີ້ນະ. ໂດຍ ເຫັນຢູ່ ເບິ່ງຢູ່ໃນຄລິບນະ. ນ້ອງດາລາເພິ່ນແບບວ່າ ໂອ້ ຕອນເຂົ້າໄປແລກໆ ເວົ້າພາສາລາວແທບຊິບໍ່ໄດ້ເລີຍ. ອັນນີ້ເວົ້າໄດ້ຢູ່ບໍ່? ໄດ້ແລ້ວນະນີ້ ໄດ້ຫຼາຍເຕີບແລ້ວ. ຄືນ້ອງນ້ຳແຕ່ກ່ອນ ຖືວ່າເກັ່ງ ແມ່ນໆ ຄ້າຍໆຄືກັນກັບນ້ອງນ້ຳແຕ່ກີ້ແຫຼະ ເວລາເຮົາຖາມໄປແລ້ວກະ ເພິ່ນກະແບບ ເພິ່ນຢາກຕອບຢູ່ ແຕ່ວ່າເພິ່ນຕອບບໍ່ໄດ້ເດ້. ບາງມື້ຂ້ອຍເລື່ອນເຟສບໍ ເລື່ອນຢູທູບນີ້ ຂ້ອຍໃຫ້ລາວເບິ່ງນະ. ໄປເບິ່ງພາບເກົ່າໆຕົວເອງເນາະ. ເພິ່ນວ່າບໍ່ຢາກເບິ່ງແລ້ວ. ເພິ່ນບອກ ເຮົາກໍວ່າເຈົ້າມາໄກແລ້ວ. ມາ ນ້ອງເພິ່ນກະເກັ່ງຫຼາຍ ມາເກັ່ງຫຼາຍແຫຼະພີ່ນ້ອງເອີຍ ເພາະວ່າເນາະ ແຕ່ລະຄົນເຂົ້າໄປກໍຄືແບບ ເວົ້າບໍ່ເປັນເລີຍ. ນ້ອງນ້ຳນະ ກໍຄືແຕ່ລະມື້ນ້ອງນ້ຳຕ້ອງຢູ່ກັບອັນຢູທູບເບີຫັ້ນນະເນາະ ກໍເລີຍແບບພາສາລາວກໍເລີຍເລີ່ມເກັ່ງຫັ້ນນະ ໄປເຂົ້າໄປກໍຖ່າຍໆໆໆເນາະ 10 ກວ່າຊ່ອງເນາະຕອນນັ້ນ. ນ້ອງລາວນະເວົ້າເກັ່ງ ນ້ອງນ້ຳ. ແມ່ນໆ ນ້ອງຂອງນ້ອງນ້ຳ ລາວເຂົ້າໂຮງຮຽນເດ້. ແມ່ນ ແຕ່ວ່າລາວ ບໍ່ໄດ້ເຂົ້າ ລາວໃຫຍ່ມາແລ້ວ ລາວກໍຄືແບບລ້ຽງນ້ອງເລີຍເນາະ ແມ່ນ ລາວກໍເລີຍບໍ່ໄດ້ເຂົ້າ. ເບິ່ງນ້ອງລາວຫຼາຍຄົນເດ້ ໃຫຍ່ມາຜູ້ໜຶ່ງລະລ້ຽງຜູ້ໜຶ່ງອີກ ຈົນລາວແບບວ່າບໍ່ມີໂອກາດໄດ້ໄປຫຼິ້ນເດ້ ລ້ຽງແຕ່ນ້ອງ. ຍອມຮັບເລີຍເນາະ ແມ່ນ ກໍຄືແບບຖ້າມີຄອບຄົວນີ້ ມີລູກມີຫຍັງໄປນີ້ກະແບບວ່າປະສົບການມີແດ່ເດ້ເນາະ ມັນກໍບໍ່ຍາກເນາະ. ໂດຍ ເຈົ້າວ່າບໍ່ນ້ອງ? ໂດຍ ກໍຄືນ້ອງເພິ່ນກໍລ້ຽງໄດ້ເລີຍ. ເພິ່ນກໍຍັງເວົ້າຢູ່ວ່າ ຕັ້ງແຕ່ໄດ້ມາພໍ້ສາຍບຸນນີ້ ຊີວິດດີຂຶ້ນຫຼາຍ. ແມ່ນ ເພິ່ນວ່າຊີວິດດີຂຶ້ນຫຼາຍ ຈາກທີ່ບໍ່ມີເຮືອນຢູ່ເດ້ ເວລາຝົນຕົກເດ້ ອັນນີ້ໄດ້ເຮືອນຢູ່. ເນາະ ແຕ່ກີ້ນ້ອງເພິ່ນກໍບໍ່ໄດ້ນອນເດ້ເຮືອນເຊຕອນນັ້ນເນາະ ແມ່ນ ແບບວ່າໄປນອນແຕ່ເຮືອນຍາດ ໄປນອນ ເພາະວ່າ ນ້ອງນຸ່ງຫຼາຍຄົນເດ້ ຄັນວ່າຊິນອນກໍໄດ້ຫັ້ນນະ. ອັນນີ້ເພິ່ນນອນເຮືອນເອງ. ເອີຍ ນອນລະບໍ່ນີ້? ນອນບໍ່ຮອດ 30 ນາທີ. ຕື່ນໂລດຕິ? ແມ່ນ 10 ນາທີຕື່ນ 10 ນາທີຕື່ນ. ເອີຍເນາະ ແຕ່ວ່າກາງຄືນນີ້ນອນ 8 ໂມງນີ້ ບາດດຽວບໍ່ເພິ່ນຕື່ນ 4 ໂມງເລີຍບໍ່? 11 ໂມງຕື່ນ. ບາງທີກໍ 11 ໂມງ. ອໍ ເພິ່ນບໍ່ໄຫ້ບໍ່ນ້ອງ ນອນກາງຄືນ ເວລາເພິ່ນຢາກນົມຢາກຫຍັງບໍ່ໄດ້ໄຫ້ບໍ່? ບໍ່ໄຫ້. ບໍ່ຄ່ອຍໄຫ້ປານໃດເນາະ ກໍງ່າຍຢູ່ ອ້າຍວ່າລ້ຽງມັນ ລາວວ່າ ປົກກະຕິລາວບໍ່ເວົ້ານຳຄົນແປກໜ້າເດ້. ອ້າວ ລາວເຫັນຂ້ອຍຕັ້ງແຕ່ ໂອ້ເນາະ ຕັ້ງແຕ່ລາວເກີດ ຕັ້ງແຕ່ລາວເກີດເດ້ ຕັ້ງແຕ່ລາວເກີດກໍຄືວ່າລາວໜ້າຊິແບບໄດ້ຍິນສຽງຂ້ອຍມັ້ງຕອນນັ້ນເນາະ. ລາວບໍ່ຢ້ານປານໃດ ເອີຍ. ກັນຍາ. ບັດໃຫຍ່ນີ້ຂ້ອຍວ່າຕິດນ້າສາວ ເອີຍ ບໍ່ແມ່ນ ຕິດປ້າແລ້ວ ເພາະປ້າລ້ຽງເດ້. ໄປໃສກໍຢາກໄປນຳ. ເພິ່ນຢາກນົມແລ້ວບໍ່ຈັກ ບໍ່ ເຮີ້ຍ ເຮີ້ຍ ເອົານີ້ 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 ໃສ່ແວ່ນຕາ ເອົານີ້ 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 ຈະແວ່ນກັນຍາ ເອົານີ້ ໃສ່ແວ່ນຕາກັນຍາ. ເອົານີ້ ເອົານີ້ ໃສ່ ໃສ່ ເອົາ ໃສ່ບໍ່? ເອົາ ໃສ່ບໍ່? ໃສ່ບໍ່? ນ້ຳລາຍເຮີ້ຍ ຕະຫຼອດ ຫຼິ້ນນ້ຳລາຍ. ອໍ ພີ່ນ້ອງເອີຍເນາະ ຄືວ່າແມ່ກໍຄືວ່າສູງຢູ່ ແຂ້ງຂາເພິ່ນພີ່ນ້ອງ ເຕ້ຍອີ່ຫຼີ ສັ່ນປຸ້ຍໆຢູ່. ຈັ່ງແຫຼະ ຍັງບໍ່ນັ້ນເດ້. ຄົນເຕ້ຍນີ້ກັບຄົນສູງມັນແຕກຕ່າງກັນ. ແຂ້ງຂາຕິ. ເຮົາລະເຫັນທ້າວຄຳສິງ ໂອ້ ສະອອນຂາວແທ້ເດ້. ລາວອັນນັ້ນບໍ່ ຍາວບໍ່? ຍາວ ອັນນ້ອງ ຫຼໍ່ ຍາວ ຂາວ ດັງນີ້ໂດ່ງ ໂດ່ງ ຫຼໍ່ໝົດໜ້າຕາລາວນະ. ໜ້າຕາດີ. ອັນນີ້ນະ ຫຼໍ່ແຕ່ນ້ອຍຊື່ ບັດໃຫຍ່ຊິຄັກອີ່ຫຍັງ ອັນນີ້ນະ ເປັນຕະມຸຕະມິ ຊິເປັນຈັ່ງໃດເດ້ເນາະ ບັດໃຫຍ່ ບັດໃຫຍ່ ຕະມຸຕະມິແລ້ວ ບັດໃຫຍ່ກໍໄດ້ເນາະ. ບັດໃຫຍ່ມານີ້ຂີ້ຮ້າຍ ນ້ອຍນີ້ໃຜກໍຢາກອຸ້ມ ຕະມຸຕະມິ. ບໍ່ວ່າໃຜແຫຼະ ຕອນຍັງນ້ອຍນີ້ແບບ ພີ່ນ້ອງເອີຍເນາະ ແຮງດີໂຕແບບອ້ວນໆນີ້ນະ ແຮງຄັກ. ແມ່ນ. ປະຕູເລີມຄືຊິແພງຄັກແຫຼະເນາະ. ໂອ້ ຕອນເຊົ້າແຕ່ດຶກແຕ່ຄືນ ກັນຍາ ກັນຍາ ກໍຄືອຸ້ມແຕ່ກັນຍານີ້ແຫຼະ. ມາແຕ່ສວນກະກັນຍາ. ອ້າຍ ເຮັດຕົວກັນເລີຍ. ເອີຍ ເຂີນໃສ່ໂທລະສັບໄດ໋ພີ່ນ້ອງເອີຍເນາະ. ເບິ່ງປ້າແລ້ວບັດນີ້. ຢ່າໄປນຳເດ້ລາວວ່າແຫຼະ. FC ຄືຊິຕົກໃຈແຫຼະພີ່ນ້ອງ. ປ້າເດີ ນ້ອງກັນຍາເນາະ ຈ້ຳໝ່ຳຢູ່ເລີຍພີ່ນ້ອງເອີຍເນາະ. ໂອ້ຍ ໝາກຂາມບໍ່ໄດ້ໄປຂາຍບໍ່ລະ? ບໍ່ ໝົດ ພີ່ນ້ອງເອົາມາກິນ. ຢູ່ບ້ານຂ້ອຍກິໂລລະ 20 ພັນພຸ້ນເດ້. ອັນນີ້ບໍ່ໄດ້ຂາຍ ໃຫ້ພີ່ນ້ອງກິນ. ໂລລະ 20 ພັນກີບພຸ້ນ. ຈະໄດ້ມີໝາກຂາມຫຼາຍກໍຂາຍ ໄດ້ເງິນເດ້ພີ່ນ້ອງເອີຍເນາະ. ທາງນີ້ນະ ບາງຄົນນະ ເຂົາເຈົ້າຂາຍ ແຕ່ຂ້ອຍບໍ່ໄດ້ຂາຍ. ແບບພີ່ນ້ອງຫຼາຍເດ້ ໃຫ້ພີ່ນ້ອງມາກິນ. ອີກ 2 ປີ 3 ປີກໍມີອີກແລ້ວເນາະ ຍາຍ. ໂອ້ ເອົາອີກບໍ່? ແມ່ເວົ້າ ພໍແລ້ວ. ຮະ? ບໍ່ໄຫວບໍ່? ກຳລັງຕອບ ແລ້ວເວົ້າພາສາລາວບໍ່ຄ່ອຍເປັນ. ດັກມັນໄດ້ຕອບ 3 ປີຈັ່ງມີເນາະ. ໝໍນີ້ 3 ປີ ໃຫ້ນ້ອງກັນຍາ 3 ປີ ມີອີກຄົນໜຶ່ງ. ປີລະລູກ ປີລະລູກ. ຮະ? ປີລະລູກ. ເອີ ຄົນລະເທື່ອ. ໂອ້ໂຫ ບໍ່ໄຫວ ຂ້ອຍວ່ານັ້ນ. ເອົາ ອີ່ຫຼີເດ້ ບາງຄົນນະເດ້ ບາງຄົນນະ ປີລະລູກ ປີລະລູກ. ເພິ່ນງໍແງແລ້ວ ຢາກນອນແລ້ວບໍ່ຈັກ ຂ້ອຍສີຕາແລ້ວ. ນອນ ເອີ ນອນກໍບໍ່ຮອດ 10 ນາທີ 20 ນາທີ. ຕັດຜົມໃຫ້ໃໝ່ແລ້ວບໍ່ນີ້ນະ? ພໍ່ລາວຕັດໃຫ້. ເອົາ ຊື້ແບັດເຕີລ່ຽນຫັ້ນມາແຖ ມັນຈັ່ງແບບ ອັນນີ້ມີດ ໃຊ້ມີດຕັດບໍ່? ແມ່ນ. ໂອ້ ຕອນແຕ່ທຳອິດນັ້ນຂີ້ຮ້າຍ ຂີ້ຮ້າຍນີ້ພໍ່ລາວຕັດໃຫ້ນະ. ຂ້ອຍຢ້ານອັນນັ້ນ ຂ້ອຍຢ້ານເວລາຕັດແລ້ວຢ້ານມັນໜີບໜັງຫົວລາວຫັ້ນນະ ຂ້ອຍ. ຂີ້ຮ້າຍກໍໂຕແລ້ວບາດນີ້ພີ່ນ້ອງເອີຍເນາະ ແປັບດຽວ ຄືວ່າແຫຼະ ອັນ ຫຼາຍຄົນລ້ຽງຊ່ອຍເນາະ. ແມ່ນ ຫຼາຍຄົນ. ຖ້າລ້ຽງຄົນດຽວນີ້ 4-5 ເດືອນນີ້ ສ່ຳປີໜຶ່ງເນາະໃດ. ແມ່ນ ລ້ຽງລູກນະ. ອັນນີ້ຫຼາຍຄົນລ້ຽງ. ຄືແບບຜູ້ນັ້ນຜູ້ນີ້ອຸ້ມ ແມ່ນ ຢູ່ນຳຜູ້ນັ້ນຜູ້ນີ້ນະ ໄຄ. ຄັນຄົນດຽວນີ້ ໂອ້ ຜູ້ດຽວນີ້ເວີຍ ເພາະວ່າບໍ່ມີເວລາຊິກິນເຂົ້າ. ແມ່ນ ເຈົ້າຊິຄຸກຄີຢູ່ແຕ່ກັບລູກແຫຼະ. ສົມມຸດວ່າລູກເຈົ້ານະ ມັນບໍ່ຄ່ອຍຢາກຢູ່ຫັ້ນນະ ດຽວກໍໄຫ້ ກິນເຂົ້າກໍບໍ່ໄດ້. ອັນນີ້ຄືຊິງ່າຍຢູ່ ເວລາຢູ່ນຳຜູ້ນີ້ກໍໜ້າຊິໄດ້ຢູ່ເນາະ. ອໍ ໂອ້ ໂອ້ ມັກຢອກເດີຄົນນະ ພີ່ນ້ອງເອີຍ. ຄືໄປຢອກກັນເດີ ແຍກກັນຍາວມື້ນັ້ນ. ອາຈະ ເອົາ ແຍກເດ້. ໂອ້ ມັກອອກຄລິບເດ້ນີ້ຄົນນີ້ເນາະ. ອາຈະ ຈັກໜ້ອຍຮອດວັນເກີດນີ້ກໍຈັດວັນເກີດໃຫ້ ເປົ່າເຄ້ກເດີ. ທາງນີ້ກໍຈັດຢູ່ບໍ່ວັນເກີດນະ? ຮອດວັນເກີດນະ ຈັດໃຫ້ຢູ່ບໍ່ວະ? ໂດຍ. ເປົ່າເຄ້ກອັນໜຶ່ງກໍພໍແລ້ວເນາະ ເນາະ. ກິນເຄ້ກເປັນຢູ່ບໍ່? ໄປກ່ອນ ໄປກ່ອນ ໄປປະກ່ອນ. ບໍ່ຕາມເດີພີ່ນ້ອງເອີຍ. ໄລ່ຕາມ ຄົນ ນ້ອງເອີຍເນາະ ຖືວ່າລ້ຽງງ່າຍຢູ່ເນາະ. ແມ່ນ ລ້ຽງງ່າຍ. ໂອເຄຢູ່ພີ່ນ້ອງເອີຍເນາະ. ຕອນອອກມາແລກໆ ລາວກໍບໍ່ໄດ້ ສີຜິວລາວກໍບໍ່ໄດ້ອັນຂາວປານໃດເນາະຫຼະເນາະ. ໂດຍ. ແບບວ່າອອກແບບ ເບິ່ງມືລາວ ດຳໆແດ່ໜ້ອຍໜຶ່ງພີ່ນ້ອງ. ແຕ່ຕອນນີ້ນະ ລາວໃຫຍ່ມາແລ້ວເລີ່ມສີຂາວແລ້ວເດ້ ຂາວແລ້ວເດ້ ພີ່ນ້ອງເອີຍ ມ່ານແບບຂາວແຮງແຫຼະ. ຖ້າເດັກນ້ອຍນະຂາວແຕ່ນ້ອຍນະ ມັນແບບໃຫຍ່ມາແບບດຳເດ້. ແມ່ນ. ຄິ້ວກໍຫຼາຍແລ້ວ ຄິ້ວ ເນາະ. ຢາກຈັບໂທລະສັບເດ້ພີ່ນ້ອງເອີຍເນາະ. ໃຫຍ່ແລ້ວນ້ອງກັນຍາ FC ນ້ອງກັນຍາຄອມເມັນມາແດ່ເດີພີ່ນ້ອງເດີເນາະ ຜູ້ທີ່ວ່າຕັ້ງຊື່ໃຫ້ນ້ອງເພິ່ນ ແຕ່ຕອນ ຂອບໃຈ FC ຫຼາຍໆ ແຕ່ຕອນແລກນະ ເພາະວ່າເຮົາກໍບໍ່ຈື່ແຫຼະພີ່ນ້ອງ ມັນດົນແລ້ວເດ້ເນາະ. ບໍ່ໄດ້ເຂົ້າຄລິບກໍດົນແລ້ວ FC ບໍ່ຮູ້ວ່າຊິລືມຫຼືຍັງບໍ່ລືມ. ລືມນ້ອງກັນຍາແລ້ວບໍ່ຈັກເນາະ. ບໍ່ລືມດອກ FC ເພິ່ນກໍຄືເກົ່າຫັ້ນແຫຼະເນາະ ຕ່າງແຕ່ວ່າເຮົາບໍ່ໄດ້ຄ່ອຍອອກຄລິບນຳກັນຊື່ໆເນາະ. ແບບດົນໆ 2-3 ເດືອນຈະອອກນຳກັນເທື່ອໜຶ່ງຫັ້ນນະ ແມ່ນ ພີ່ນ້ອງເອີຍເນາະ. ເພາະວ່າທາງນີ້ມັນບໍ່ມີງານເນາະ. ແມ່ນ FC ນ້ອງຫຼ້ານ້ອຍເພິ່ນກໍຄືຊິອັນ ຍັງຈື່ໄດ້ຄືເກົ່າຫັ້ນແຫຼະເນາະ. ເພິ່ນກໍຄືຊິບໍ່ລືມດອກ ເພິ່ນກໍໃຫ້ມາອັບເດດໃຫ້ເບິ່ງຄືເກົ່າຫັ້ນແຫຼະ ໂດຍ ເນາະ. ແຕ່ວ່າອ້າຍກໍບໍ່ໄດ້ຄ່ອຍມີເວລາມາປານໃດເນາະ ແບບເດືອນໜຶ່ງ ຫຼືວ່າ 2-3 ເດືອນຈັ່ງພໍ້ກັນໃນຄລິບຫັ້ນນະ. ຊ່ວງນີ້ກໍບໍ່ໄດ້ອັນນັ້ນຫລອກຫວາ? ຊ່ວງນີ້ບໍ່ໄດ້ເຮັດອີ່ຫຍັງຫລອກຫວາ? ບໍ່. ເປັນຈັ່ງໃດວ່າເປັນກະພຸງກະເພາະຊ່ວງມາຖ່າຍຕອນນັ້ນ? ແມ່ ເຊົາແລ້ວ. ເຊົາແລ້ວບໍ່? ໂດຍ. ໄປໂຮງໝໍເດ້. ໄຄແລ້ວເນາະ. ໂດຍ. ກະເພາະນີ້ແບບກິນຫຍັງກໍລຳບາກໄດ໋ ພີ່ນ້ອງເອີຍ. ໂຄດລຳບາກເລີຍ. ແບບກິນແນວສະແຫຼງນີ້ໜ້ອຍໜຶ່ງນີ້ແຮງຄັກ ເຈັບໂລດພີ່ນ້ອງເອີຍ. ໜໍ່ໄມ້ໂຕການ ໜໍ່ໄມ້ກໍໄດ້ເນາະ. ຊ່ວງນັ້ນເດ້ ຊ່ວງໂຕຍັງເຮັດເຮືອນປະຕູຈັກປີ ມາກິນແກງໜໍ່ໄມ້. ເຮືອນນ້ອງໄມ້ນ້ອງທາຍ ກິນທຸກມື້ເລີຍ. ກິນແກງໜໍ່ໄມ້ຄູ່ມື້ເນາະ. ແມ່ນ. ມັນລົດນາຕີພີ່ນ້ອງເອີຍເນາະ. ໂອ້ ກະເພາະນີ້ມັນບໍ່ໄດ້ມັກແທ້ໆເດ້ກັບໜໍ່ໄມ້ນີ້. ແມ່ນ. ກັບອີ່ຫຍັງບຸ ເຊື່ອບໍ່ມັກພວກສົ້ມເນາະ ພວກສົ້ມ ແບບວ່າເປັນພວກສົ້ມຜັກສົ້ມຫຍັງຫັ້ນນະ. ແມ່ນ. ຜັກດອງຫັ້ນນະ. ເພາະບໍ່ມັກ. ກະເພາະບໍ່ມັກ. ດຽວນີ້ກິນໄດ້ແລ້ວບໍ່? ແມ່ນຫຍັງກໍໄດ້ ແບບກັບອັນນັ້ນແຫຼະຕິ? ກິນໄດ້ ແຕ່ວ່າບໍ່ຢາກກິນເດ້. ເຮົາກໍຕ້ອງອັນນັ້ນແດ່ເນາະ ຊອບໆໄວ້ແດ່ເນາະ. ໂດຍ. ສິ່ງທີ່ວ່າເຮົາມັກກິນກໍໄດ້ເນາະ. ແມ່ນ. ຂ້ອຍກໍຜູ້ໜຶ່ງນະ ແບບວ່າເວລາກິນແລ້ວແບບມັກເຈັບ ອອກຮ້ອນຫັ້ນນະ ເວລາກິນໝາກພິກເຜັດໆນີ້ກໍຄືວ່າແບບທ້ອງຢູ່ບໍ່ມ່ວນໂລດ. ເອົາລຸງໄປປະເລີຍເດີ ລຸງໄປປະເລີຍເດີ ກັນຍາ ໄປປະເລີຍເດີ. ຈ໊ະເອ ກັນຍາ ກັນຍາ ພີ່ນ້ອງເອີຍເນາະ ເອີຍເນາະ ໃຫຍ່ແລ້ວພີ່ນ້ອງເອີຍເນາະ. ກັບມາບັດນີ້ລະວ່າ ໂຢ ຈົນຕື່ນແຫຼະພີ່ນ້ອງເອີຍ. ກັນຍາເຕ້ຍ ເພິ່ນກິນເຂົ້າຫຼາຍບໍ່? ຫຼາຍ. ໂອ້ ກິນເຂົ້າຫວຽດ ກິນເຂົ້າຫວຽດບໍ່? ຈຳພໍໂຕເພິ່ນຈັ່ງໃຫຍ່ເນາະ. ລອງໄດ້ ກິນເຂົ້າຫວຽດ 20 ພັນ. ຮະ? ກິນເຂົ້າຫວຽດ 20 ພັນກີບ ລາວກໍ 20 ພັນນີ້ເບິດບໍ່? ທິດໜຶ່ງບໍ່? ທິດ 10 ພັນ ທິດລະ 10 ພັນ. ໂດຍ ຊອງມັນໃຫຍ່ປານໃດຫັ້ນລະ? ໃຫຍ່ຢູ່ສ່ຳນີ້ ເບິ່ງນະ. ອໍ ສ່ຳນີ້. ເວລາເຮົາຊົງ ເຮົາກໍຊົງໃສ່ຖ້ວຍອັນນັ້ນເນາະ. ກໍບໍ່ ກະເພາະເດັກນ້ອຍເພິ່ນບໍ່ໄດ້ໃຫຍ່ປານໃດດອກ. ສາວຄຳສິງນະ ເພິ່ນກິນເຂົ້າຫວຽດບໍ່ໄດ້ເພິ່ນ. ເພິ່ນກິນເຂົ້າຫຍັງ? ກິນລີແລັກໄທບໍ່? ແມ່ນ ອັນນີ້ນະ ກິນ ສົມມຸດວ່າ ກິນແບບໃຫ້ລອງ ໃຫ້ເພິ່ນລອງກິນເຂົ້າຫວຽດ ເພິ່ນກິນເລີຍແຕ່ນ້ອຍເລີຍ ກໍເລີຍໃຫ້ເພິ່ນກິນຈົນຮອດຊຸມື້ນີ້. ສະໄໝຂ້ອຍ ຕອນຂ້ອຍຍັງນ້ອຍນະ ພໍ່ແມ່ຫຍ້ຳເຂົ້າໃຫ້ ບໍ່ມີເຂົ້າຊີຣີແລັກໄດ໋ແຕ່ກີ້ເນາະ ຫຍ້ຳເຂົ້າແລ້ວກໍໝົກເນາະ ໃສ່ໃບຕອງ. ເຄີຍບໍ່? ຊຸມເຈົ້າກໍເຄີຍຢູ່ບໍ່? ເຈົ້າເຄີຍບໍ່ລະ? ຄືຊິບໍ່ເຄີຍຕິ. ບໍ່ຮູ້ຄືກັນ ສະໄໝເຈົ້າ ສະໄໝອ້າຍນີ້ ແມ່ເຮົາເວົ້າວ່າ ເຂົ້ານັ້ນ ໜູຫຼ້າເຄີຍທຳນະ ກິນເຂົ້າຫວຽດ ເຮົານະກິນເຂົ້າຊີຣີແລັກ. ອໍ ສະໄໝນ້ອງຫຼ້າເພິ່ນຍຸກເພິ່ນເດ້. ຕອນນັ້ນແບບວ່າເຂົາເຈົ້າມີເງິນ ແມ່ນຫຍັງກໍເຂົາຂາຍກ້ວຍເດ້ ຊື້ເຂົ້ານັ້ນໃຫ້ນ້ອງກິນ ບັດໜູຫຼ້າກັບທ້າວສາຍຄຳນະກິນເຂົ້າຫວຽດ. ໂອ້ ຊຸມຂ້ອຍນີ້ກິນເຂົ້າໝົກໃສ່ໃບຕອງແຫຼະ ໃສ່ໃບຕອງອັນ ເດ້ ໃບຕອງເປົ້າ ໃບຕອງຫຍັງຫັ້ນແຫຼະພີ່ນ້ອງເອີຍເນາະ ໝົກກິນ ພໍ່ແມ່ຫຍ້ຳ ຫຍ້ຳ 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 ແລ້ວກໍເອົາມາໝົກໃຫ້ກິນ. ໂອ້ ກໍຍັງໃຫຍ່ເດ້ພີ່ນ້ອງ ແຕ່ກີ້ແຕ່ກ່ອນຄືວ່າແຫຼະເນາະ ແມ່ນ ມັນບໍ່ມີອັນ ບາງຄົນ ອີ່ຫຍັງ ບາງຄົນ ເຮົາບໍ່ມີເງິນມີຄຳຊື້ເດ້. ແມ່ນ ອ້າຍ ໃຫ້ແລ້ວບາດນີ້ ລູກປະຕູຈົນປຽງເດ້. ເພິ່ນເຂົາຫຍ້ຳເຂົ້າຕັ້ງແຕ່ນ້ອຍຈົນໃຫຍ່ສ່ຳນີ້ ເນາະ ໃຫຍ່ເບິດລູກແລ້ວເນາະ. ແມ່ນ ແຕ່ກໍຕຸ້ຍໝົດຄູ່ຄົນ. ມີແຕ່ຜູ້ຕຸ້ຍ ໆ. ແມ່ເຮົາວ່າແປກເນາະ ຄົນທີ່ກິນເຂົ້າອີ່ມ ທຸກເຊົ້າມື້ແລງນະບໍ່ຕຸ້ຍ ບັດລາວນະແບບບໍ່ຄ່ອຍໄດ້ກິນເຂົ້າ. ບັດເນາະ ຄືວ່າແຫຼະ ຄົນບັດຊິຕຸ້ຍກໍຕຸ້ຍ ໄດ້ແນວແມ່ຈັກ ແມ່ຕຸ້ຍເດ້. ໂອ້ຍ ຄົນນ້ອຍໃຫ້ແຫຼະ ໄປປະແຫຼະພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເດີ FC ເນາະ. ເອົາ ສະບາຍດີເດີ ຢູ່ດີມີແຮງເບິດທຸກຄົນເດີ FC. ໂດຍ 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 ພີ່ນ້ອງເອີຍເນາະ. ໄປປະອັນບັກຫຼ້າກ່ອນ ໄປປະແລ້ວເດີ. ສະຫວັດດີຄັບ ສະຫວັດດີຄັບ. ແໝ່ ໂອ້ຍ ຕາອັນດຽວກັນເລີຍກັບແມ່ເພິ່ນ ພີ່ນ້ອງເອີຍເນາະ. ລູກແມ່ກໍຄືແມ່ຄັກເນາະ ບໍ່ວ່າຊິປາກ ດັງ ພີ່ນ້ອງ ຕາ ໄດ້ນ້ອງຍາຍເບິດເລີຍ. ເບິ່ງຍິ້ມເບິ່ງຫຍັງກໍຄືກັນເດ້ ພີ່ນ້ອງເອີຍເນາະ. ທຽບອັນອີ່ຫຍັງ ສຮ້ອຍຄຳບໍ່ໄດ້ ພີ່ນ້ອງເອີຍເນາະ. ສຮ້ອຍຄຳແບບບໍ່ຄືກັນເລີຍ ພີ່ນ້ອງເອີຍ. ຈັກແລ້ວບັດຊິໄດ້ອີກ ບັດຄົນທີສອງ ຜູ້ຍິງອາດຊິແບບ ອາດຊິຄືພໍ່ກໍໄດ້ເນາະ. ບາຍບາຍ ບາຍບາຍ. ເອົາ ພີ່ນ້ອງເອີຍເນາະ ເອົາ ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ມື້ນີ້ມາຖ່າຍທຳນ້ອງກັນຍາໃຫ້ເບິ່ງນຳກັນ ເພື່ອວ່າ FC ເພິ່ນຄິດຮອດນ້ອງກັນຍາເພິ່ນ ພີ່ນ້ອງເອີຍເນາະ. ດົນແຫຼະບໍ່ໄດ້ມາຖ່າຍນ້ອງເພິ່ນ ພີ່ນ້ອງເອີຍເນາະ. 4-5 ເດືອນແຫຼະ ພີ່ນ້ອງເອີຍເນາະ ແປັບດຽວໜຶ່ງເນາະ. ເອົາ ໄວ້ພົບພໍ້ກັນໃໝ່ພີ່ນ້ອງ ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງເນາະ.